ຫຼັກຖານ. ຫຼັກຖານຫຍັງ? ໂອ້ ຫຼັກຖານຫຍັງ? ໂອ້ ກໍຍັງຫຼາຍຢູ່ເນາະ. ນີ້ ຄຸ້ມຢູ່ດອກເຂົາວ່າ. ບໍ່ຄຸ້ມ. ຮະ? ບໍ່ຄຸ້ມ. ບໍ່ຄຸ້ມປີບໍ່? ໂດຍ. ໂອ້ ຍັງຫຼາຍຢູ່ເດ້. ຝົນບໍ່ຮົ່ວຈັກບໍ່? ບໍ່ ມັນບໍ່ຮົ່ວດອກ. ຄືອັນນັ້ນແທ້ ແພບັດຫາເດ້ ແພບັດມັນຮົ່ວມັນຫຍັງກໍ ໂອ້ ບໍ່ເຫຼືອນີ້ນ້ອງນ້ຳເອີຍ. ຝົນຕົກລົງ ຝົນຕົກມື້ນັ້ນມັນບໍ່ຮົ່ວ. ຮະ? ອໍ ມັນບໍ່ແຮງເດ້ ອັນນີ້ມັນແຮງກໍລຽບຮ້ອຍແລ້ວ. ແມ່ນ. ອັນທີ່ວ່າຫາຍໄວ້ໂຕນີ້ນະ ເຂົາປູກບໍ່? ໂດຍ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອນະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ກ່ອນກັບບ້ານກະແວະມາຫາທາງນ້ອງນ້ຳເພິ່ນກ່ອນພີ່ນ້ອງເອີຍເນາະ. ດຽວເຂົ້າໄປຫານ້ອງເພິ່ນເນາະ ໄປພີ່ນ້ອງ. ໂດຍ ສະບາຍດີ. ຮ້ອນອີ່ຫຼີພີ່ນ້ອງເອີຍເນາະ. ຮ້ອນກະດໍ້ກະເດຍແທ້ນີ້ ບັນຍາກາດອົບເອົ້າເລີຍພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງນ້ຳ ຢູ່ດີມີແຮງຢູ່ບໍ່? ໂດຍ. ມື້ວານນີ້ບໍ່ ອັນຊ່າງໄຟຟ້າເພິ່ນມາເດີນໄຟໃຫ້? ໂດຍ. ຍັງເຫຼືອແຕ່ອັນນັ້ນມັນເນາະ ກົງເຕີມັນເນາະ. ໂດຍ. ອັນນີ້ເພິ່ນເດີນໃຫ້ແລ້ວລຽບຮ້ອຍແລ້ວພີ່ນ້ອງ. ຫຼອດໄຟເພິ່ນໃສ່ໃຫ້ແລ້ວບໍ່? ຍັງ. ຍັງ. ໂດຍ. ໄດ້ຫຼອດໄຟຈັກຫຼອດນະນ້ອງ? ເຂົາວ່າສອງຫຼອດ. ໄດ້ສອງບໍ່? ໂດຍ. ມັນຫ້ອງຈະໄດ້ສະບັດນີ້? ຖ້າບ່າວຍາວຊື້ສາມ ເຂົາແຖມສອງ. ອໍ ສະແດງວ່າຢູ່ໃນເຮືອນນີ້ມີຫ້າອັນເນາະ? ໂດຍ. ຢູ່ນີ້ ຢູ່ຂ້າງນອກນີ້ອັນໜຶ່ງ ແລ້ວກໍຢູ່ລ່າງອັນໜຶ່ງ ແລ້ວກໍຢູ່ຫ້ອງເຈົ້າອັນໜຶ່ງ ຢູ່ຫ້ອງໂຖງອັນໜຶ່ງເນາະ? ໂດຍ. ພໍດີເປັນຫ້າອັນ ຢູ່ຫັ້ນໜຶ່ງ ສອງ ສາມ ສີ່ ຫ້າອັນ ພີ່ນ້ອງເອີຍເນາະ. ມື້ວານນີ້ເນາະ ເພິ່ນມາເດີນໃຫ້ພີ່ນ້ອງ. ກໍຖືວ່າມີແຕ່ລໍອັນນັ້ນຢ່າງດຽວບັດນີ້ເນາະ. ໂດຍ. ລໍແຕ່ກົງເຕີມັນມາພີ່ນ້ອງເນາະ. ກົງເຕີມາກໍຄືໄດ້ໃຊ້ໄຟຟ້າ. ເປັນແນວໃດ ນອນບໍ່ຮ້ອນບໍ່ເວົ້າບໍ່? ຮ້ອນກັນ ອົດແລ້ວ ຮ້ອນ. ບໍ່ ຍັງບໍ່ມີໄຟເນາະ. ໂດຍ. ຢາກໃຊ້ພັດລົມກໍບໍ່ໄດ້. ບໍ່ໄດ້ ມີພັດລົມແຄ່ ແມ່ນເປີດໜ້າຕ່າງນອນຈະ ເປີດປະໜ້າຕ່າງ ມັນບໍ່ໄຫວອີ່ຫຼີເນາະ. ຮ້ອນພີ່ນ້ອງເນາະ. ແຕ່ວ່າກາງເວັນນີ້ແທບຊິຢູ່ບໍ່ໄດ້ເລີຍພີ່ນ້ອງ ຄັນວ່າຢູ່ເທິງເຮືອນຫັ້ນນະ. ອັນຢູ່ຕາງລ່າງ ອັນຢູ່ກ້ອງຕາງລ່າງມັນຍັງໄຄແດ່ພີ່ນ້ອງ. ມັນເຢັນ ມັນເຢັນຢູ່ນີ້ເນາະ. ໂດຍ. ແຕ່ຢູ່ເທິງເຮືອນນີ້ອົບຜິວຢ່າງດຽວນີ້ເນາະ ໄຟໄໝ້ເລີຍເນາະ. ບໍ່ ໃຜຊິອົບຜິວ ຮະ ຮ້ອນໆນີ້. ເຈົ້າເດ້ອົບຜິວ. ບໍ່ ເອົ້າ ໃຜຊິ ໜຶ່ງ ສອງ ສາມໂຕຜູ້ເສື້ອ ໃສ່ສາມ ສອງ ຮະ ສອງບໍ່ສາມ. ເອົ້າ ມັນຄືມີຄົນລະສີຊະເສື້ອເຈົ້າ? ເສື້ອບາງ. ແປກເນາະ ຄົນ ຊິເວົ້າແນວໃດພີ່ນ້ອງເນາະ. ຄົນຫຍັງ? ນ້ອງນ້ຳ ນ້ອງນ້ຳນີ້ມັກແບບວ່າອົບຜິວຍາມມັນຮ້ອນຫັ້ນນະ ແບບວ່າໃສ່ເສື້ອແບບ ໃຜອົບ ເສື້ອຫຼາຍໂຕ. ໃຜອົບ ໃສ່ເສື້ອມັນເຢັນ. ເວລາເຫື່ອມັນອອກແລ້ວມັນເຢັນເນາະ. ໂດຍ. ຄືຕ່າງກັນແທ້ກັບຂ້ອຍ. ຂ້ອຍໃສ່ເສື້ອສອງໂຕ ຂ້ອຍກໍຢາກຖອດແຫຼະ ເສື້ອແຂນຍາວນີ້ ຮ້ອນແຮງເລີຍ. ຜູ້ກໍມັກ ຜູ້ກໍບໍ່ມັກ. ໂອ້ ໜ້າຈະມືດພີ່ນ້ອງເອີຍ ຮ້ອນແດດແຮງນີ້ລະ. ແມ່ມາແລ້ວມື້ນີ້ເນາະ? ໂດຍ ມາໝົດເຂົ້າສານແລ້ວ ໝົດເຂົ້າສານ. ເອົາເບິດເຂົ້າສານແລ້ວມາສີເຂົ້າແລ້ວໄປໃໝ່ບໍ່? ໂດຍ. ມື້ໃດອັນພໍ່ນ້ອງຫຼ້ານ້ອຍມາເຮັດອັນນີ້ໃຫ້? ຍັງບໍ່ຮູ້. ຫ້ອງນ້ຳນີ້ໄດ໋? ໂດຍ. ລາວຍັງບໍ່ແລ້ວຝັ່ງນັ້ນເນາະ? ໂດຍ. ຍັງບໍ່ແລ້ວ ເຮືອນນ້ອງນ້ອຍນັ້ນແຫຼະພີ່ນ້ອງເນາະ. ນ້ອງນ້ອຍ ພໍ່ແມ່ຕາ ແມ່ຕາບອດ ພໍ່ຂາຂາດຫັ້ນແຫຼະເນາະ ທີ່ວ່າເພິ່ນໄປເຮັດໃຫ້. ເຮົາກໍບໍ່ໄດ້ເຂົ້າໄປແຕ່ດົນແລ້ວເນາະ ຈັກເປັນຈັ່ງໃດ ຊິແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ຄັນວ່າແລ້ວກໍໜ້າຊິເຫັນລາວແຫຼະພີ່ນ້ອງເນາະ ລາວກໍຊິມາລົງມືຢູ່ພີ້ແຫຼະ. ນ້ອງນ້ຳກາງຄືນກໍອົດກ່ອນແຫຼະເນາະ. ໂດຍ. ກິນສົ້ມກໍຕ້ອງກິນຫຼາຍແຫຼະ. ຂ້ອຍຊິວ່າກິນຫຼາຍ ກິນຫຼາຍແຫຼະ ມັກແນວມັກ. ສົ້ມນີ້ເຈົ້າມັກບໍ່? ໂດຍ. ມັກກໍລຳບາກຕົວເອງຕິ. ບໍ່. ຮະ? ລຳບາກຄືຫຍັງ ຄືຊິວ່າລຳບາກ. ອ້າວ ກາງຄືນເດ້ ໄປປ່າເດ້. ກາງຄືນກໍໄປ. ຢາກເບິ່ງເຂົ້ານ້ອງນ້ຳເດ້ພີ່ນ້ອງເນາະ ວ່າເບິດຫຼາຍປານໃດແລ້ວເນາະ ຕັ້ງແຕ່ຊຸມເຮົາເຂົ້າມາພຸ້ນພີ່ນ້ອງເນາະ ຈົນປັດຈຸບັນນີ້ເນາະ ໃນເລົ້າເພິ່ນຫັ້ນນະ ຍັງເຫຼືອສ່ຳເກົ່າບໍ່? ບໍ່ ເອົາກິນສາມ ສີ່ ຫ້າເປົາເລີຍ. ສີ່ຫ້າເປົາ. ໂດຍ. ສະແດງວ່າກໍຍັງຫຼາຍຢູ່ ສີ່ຫ້າເປົານະ. ຍັງຫຼາຍຢູ່. ກຸ້ມຢູ່ດອກອັນນັ້ນເນາະ ຊ່ວງເຂົ້າໃໝ່ເນາະ. ຮະ? ບໍ່ກຸ້ມ ປະມານໝົດປະມານເດືອນ 8 ເດືອນ 9. ມາເປີດເຜີຍແລ້ວເບິ່ງດູ ຈະເຂັນນີ້. ຄົນຫຼາຍກິນ. ເວລາພໍ່ແມ່ເຈົ້າບໍ່ຢູ່ ເຈົ້າເຮັດແນວໃດບັດນີ້? ຫຶ? ເຈົ້າຕ້ອງໄດ້ເຝົ້າໄດ໋ເນາະ. ໂດຍ. ກາງຄືນກໍ ອໍ ອັນນີ້ຄືອີ່ຫຍັງນີ້ເນາະ? ຄັບ. ບໍ່ຮູ້. ອໍ ຫຼັກຖານ. ຫຼັກຖານຫຍັງ? ອໍ ຫຼັກຖານຫຍັງ? ໂອ້ ກໍຍັງຫຼາຍຢູ່ເນາະ. ນີ້ ກຸ້ມຢູ່ດອກເຂົາວ່າ. ບໍ່ກຸ້ມ. ຮະ? ບໍ່ກຸ້ມ. ບໍ່ກຸ້ມປີບໍ່? ໂດຍ. ໂອ້ ຍັງຫຼາຍຢູ່ເດ້. ຝົນບໍ່ຮົ່ວຈັກບໍ່? ບໍ່ ມັນບໍ່ຮົ່ວເນາະ. ຄືອັນນັ້ນແທ້ ແພບັດຫາເດ້ ແພບັດມັນຮົ່ວ ມັນຫຍັງກໍຖືກ. ໂອ້ ບໍ່ເຫຼືອນີ້ນ້ອງນ້ຳເອີຍ ຝົນຕົກ ຝົນຕົກມື້ນັ້ນມັນບໍ່ຮົ່ວ. ຮະ? ອໍ ມັນບໍ່ແຮງເດ້ ອັນນີ້ມັນແຮງກໍລຽບຮ້ອຍແລ້ວ. ແມ່ນ. ອັນທີ່ວ່າຫາຍໄວ້ໂຕນີ້ນະ ເຂົາປູກບໍ່? ໂດຍ. ເຂົາປູກ ມີຈັກອັນນັ້ນ ຫຼາຍ ບໍ່ໝົດດອກປູກ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກກະສອບນີ້ປູກເບິດບໍ່ ຫຼືວ່າບໍ່ເບິດ? ບໍ່ ບໍ່ໝົດ. ຖ້າປູກເບິດນີ້ ໂອ້ ໄດ້ເຂົ້າເປັນຮ້ອຍໆບໍ່ໄດ້ເນາະ. ອາເມນ ອາເມນເຜື່ອ. ຫຶ? ອາເມນເຜື່ອ. ເອົາມ້ຽນເຜື່ອໄວ້ຊື່ ໆ. ໂດຍ. ຖ້າມັນອັນນັ້ນ ມັນພໍກໍເອົາມານັ້ນຕິ ມາສີກິນເນາະ. ໂດຍ. ເລົ້າເພິ່ນເຮັດແບບນີ້ແລ້ວໄດ໋ພີ່ນ້ອງເນາະ ເອົາແບບນີ້ເລີຍ ແບບວ່າບໍ່ໄດ້ມີແນວລັອກມ້ຽນເນາະ ເລົ້າເຂົ້າແບບ ຜູ້ເຈົ້າບໍ່ຢູ່ກາງຄືນບໍ່ຮູ້ເມື່ອນີ້ ໂອ້ ລະວັງເດີນ້ອງນ້ຳເດີ. ແມ່ນ. ໂຈນເດ້ ພີ່ນ້ອງເອີຍເນາະ. ນອນ ກຳລັງນອນຫຼັບມ່ວນໆຢູ່ ບໍ່ຮູ້ຊ້ຳ. ນີ້ ເຂົ້າມາພີ້ນ້ອງນາ ພີ່ນ້ອງເອີຍເນາະ. ຄະແນນມີໝາຍັງໄຄເດ້ ໝາເຫົ່າ. ເພິ່ນກໍລັກຂອງກັນຢູ່ບໍ່ເຂດນີ້? ບໍ່ລັກກັນ. ຮະ? ບໍ່ລັກຄືກັນ. ລັກຢູ່ ແຕ່ວ່າມັນກໍບໍ່ອັນນັ້ນເນາະ. ໂດຍ. ແຖວບ້ານຂ້ອຍຄະແນນແບບນີ້ນະ ໂອ້ ບໍ່ໄດ້ຍ່າງແລ້ວບັດນີ້ນະ. ມັນບໍ່ໄດ້ແໜ້ນ ບໍ່ໄດ້ແໜ້ນໜາຫັ້ນນະພີ່ນ້ອງ. ບໍ່ໄດ້ມີກຸນແຈລັອກພ້ອມ ມີແຕ່ເອົາອັນປົກມ້ຽນ ໃຜຊິກ້າລັກ ເຝົ້າຕະຫຼອດເຮືອນ. ຮະ? ເຂົາບໍ່ກ້າລັກ ລັກກັນ ເຝົ້າຕະຫຼອດເຮືອນ. ເຝົ້າຕະຫຼອດ. ໂດຍ. ສົມມຸດວ່າຊຸມເຈົ້າບໍ່ຢູ່ເດ້ຊະ ບັດນີ້ ສົມມຸດວ່າໄປນຳເຂົ້ານຳຫຍັງຫັ້ນນະ ຕອນກາງເວັນຫັ້ນນະ ນ້ອງ ນ້ອງເຝົ້າ ເຝົ້າເຮືອນ. ອໍ ເຝົ້າກໍຄືເກົ່າແຫຼະເດັກນ້ອຍ. ບໍ່ ເດັກນ້ອຍຢູ່ ເຂົາບໍ່ໄດ້ລັກຄືກັນ. ແຕ່ວ່າເຂດຊຸມເຈົ້າຍັງຖືວ່າດີຢູ່ ແບບວ່າຂະໜາດເລົ້າເຂົ້າແບບນີ້ຍັງບໍ່ມີຄົນອັນນັ້ນຫັ້ນນະ. ຖ້າເປັນເຂດຊຸມຂ້ອຍ ໂອ້ຍ ເລົ້າເຂົ້າຮ້າງໆ ບັດນີ້ກໍລຽບຮ້ອຍແລ້ວແຫຼະ. ເບິດ ແນມຫາບໍ່ເຫັນໂລດ ຕື່ນເຊົ້າມາ. ບໍ່ ຢູ່ບ້ານ ທຳມະດາຢູ່ເນາະ. ໂດຍ ແຕ່ວ່າຍັງປອດໄພຢູ່ພີ່ນ້ອງເອີຍເນາະ. ບໍ່ວ່າເລົ້າເຂົ້ານ້ອງນ້ຳເຮົາ ສັງເກດເບິ່ງບໍ່ພີ່ນ້ອງເອີຍເນາະ ເຂົ້າແບບແທບຊິບໍ່ໄດ້ມີແນວປິດເລີຍ ປະຕູເພິ່ນນະ ມີແຕ່ເອົາແຕ່ສາດຊື່ໆ ປິດມ້ຽນ ກໍຍັງບໍ່ເປັນຫຍັງຫັ້ນນະ. ຄູ່ປີບໍ່ເຮັດແບບນີ້ຫະ ເລົ້າເຂົ້ານີ້ ຫຼືວ່າຈັ່ງໃດ? ຫາກປີນີ້ເຮັດ ຕອນນັ້ນອາມ້ຽນຢູ່ເຮືອນ. ອາມ້ຽນຢູ່ເຮືອນເຊນະ? ໂດຍ. ແຕ່ພໍເຮືອນຈັ່ງເຊເນາະ ມັນໜັກເຂົ້າ. ບໍ່ ຮະ? ໄດ້ຊື້ອາມ້ຽນເຂົ້າ ແຕ່ໄມ້ມັນບໍ່ດີ. ໄມ້ບໍ່ດີເອງຕິ? ໂດຍ. ບັດນີ້ເອົາມ້ຽນຢູ່ເຮືອນຫຼັງງາມນີ້ກໍບໍ່ໄດ້ເດ້ເນາະ. ໂດຍ. ຢ້ານເຮືອນຫັກອີກ. ເອົາໄວ້ ຢູ່ເລົ້າຄືເກົ່າຫັ້ນແຫຼະເນາະ ກໍມີແຕ່ເຮັດແໜ້ນໜາກວ່າເກົ່າເນາະ. ໂດຍ. ສົມມຸດວ່າອັນປີຊິມານີ້ນະ ບັດເຮົາກ່ຽວເຂົ້າກ່ຽວຫຍັງເນາະ ມີອັນຄົນໜຶ່ງເຈົ້າຮູ້ຈັກບໍ່? ຄົນຊື່ງາມ ນ້ອງງາມ ນ້ອງງາມ. ບ້ານໃດ? ເດ້ ບ້ານໃກ້ໆບ້ານອາໄລຮະ. ນ້ອງງາມ ໃກ້ໆບ້ານອາໄລນ້ອຍຮະ. ບໍ່ຮູ້ຈັກເລີຍ. ຮູ້ຈັກ ຜົວລາວຊື່ທິງ ສາວງາມຫັ້ນເດ້ ລາວວ່າລາວຮູ້ຈັກກັບເຈົ້າ. ມາເລີຍ. ສາວງາມ ສາວງາມ. ຜົວລາວຊື່ຫຍັງ? ຊື່ທິງ. ທິງ ອາທິງ ໜ້າເປ ລາວທິງ. ບ້ານອາໄລ ອາໄລໃຫຍ່ບໍ່? ບໍ່ແມ່ນ ໃກ້ໆບ້ານອາໄລນ້ອຍນະ ບ້ານອີ່ຫຍັງ ຂ້ອຍລືມລະ. ບ້ານອາດອນ. ຈັກອາດອນ ຈັກອາຫຍັງລະ ລືມລະ ລາວວ່າລາວຮູ້ຈັກກັບເຈົ້າ. ເຄີຍເປັນໝູ່ກັນລະ. ນ້ອງງາມ. ເອີ. ບໍ່ຮູ້ ຢ້ານດົນແລ້ວ. ຂ້ອຍຮ້ອງຊື່ລາວຜິດບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ? ສາວງາມ ຫຼືສາວດຳ ເອີຍ ສາວຫຍັງ? ນີ້ຂ້ອຍຊິໃຫ້ເຈົ້າເບິ່ງ. ເຈົ້າຮູ້ຈັກບໍ່ບັດນີ້? ຮູ້ຈັກ. ເອົາໃຫ້ເຈົ້າເບິ່ງ. ລາວວ່າ ໂອ້ ເຮືອນສາວນ້ຳງາມເນາະ ລາວວ່າ. ຂ້ອຍມາບ້ານນີ້ແຫຼະ ຂ້ອຍມາບ້ານຊຸມເຈົ້ານີ້ແຫຼະ ຂ້ອຍເຫັນຊຸມລາວຍ່າງຕາມທາງ ຂ້ອຍກໍເລີຍເອົາເຂົ້າໃຫ້ຊຸມລາວ. ຮູ້ຈັກກັນແມ່ນບໍ່? ບ້ານຫຍັງ? ບ້ານບາລຳ ບາລຳ. ຮະ? ແຕ່ເກົ່າ ແຕ່ເກົ່າເປັນໝູ່ກັນບໍ່? ໂດຍ. ເຄີຍໄປຄືກັນ ບ້ານແກ້ງແປຕອນນັ້ນ. ດົນແລ້ວບໍ່ໄດ້ໄປ 3-4 ປີ. 3-4 ປີແລ້ວວ່າ ປະມານ 3 ປີແຫຼະ. ອັນເອັກຢາກນັວແລ້ວ. ບາລຳ ບ້ານບາລຳ. ບໍ່ ລາວຜົວບ້ານແກ້ງແປບໍ່? ຜົວລາວ ບໍ່ ລາວຢູ່ບ້ານແກ້ງແປ ເພິ່ນເອົາຜົວຢູ່ບ້ານບາລຳ. ລາວໄປຢູ່ນຳຜົວ. ໂດຍ. ລາວເປັນຄົນບ້ານແກ້ງແປນີ້. ໂດຍ. ເຄີຍຮູ້ຈັກນຳເພິ່ນວ່າໄປເຮັດວຽກອັນນັ້ນ ເຮັດຮັບຈ້າງຈີນ. ເຄີຍຮູ້ຈັກນີ້. ລາວລະເບິ່ງຄລິບເຈົ້າຢູ່ ລາວເບິ່ງຄລິບ ລາວວ່າ ໂອ້ ນ້ອງນ້ຳ ລາວວ່າ ໂອ້ ເຮືອນງາມເນາະ ລາວວ່າ. ໂດຍ. ໂອ້ ລາວຖາມຂ້ອຍວ່າຊິໄປໃສ ລາວວ່າ ໄປເຮືອນນັ້ນແຫຼະ ໄປເຮືອນນ້ອງນ້ຳບໍ່ ລາວວ່າ. ເອົ້າ ເຈົ້າຄືຮູ້ນ້ອງນ້ຳວະ? ຮູ້ແຫຼະ ລາວວ່າ ເຄີຍຮູ້ຈັກກັນ ລາວວ່າ. ນ້ອງນ້ຳນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງ ຄົນດັງຄົນໜຶ່ງເດ້ເນາະ. ບໍ່. ຮະ? ບໍ່. ຊິບໍ່ ແມ່ນລະ ມີຄົນຮູ້ຈັກເດ້. ມີລົມມາກໍໄຄແດ່ພີ່ນ້ອງເນາະ ຄັນວ່າງຽບສະຫງັດແບບ ໂອ້ໂຕ ຍ່າງອອກແດດນີ້ຈະເປັນລົມຕາຍ. ຊຸມື້ນີ້ນະ ຝົນກໍບ່ອນຕົກບ່ອນບໍ່ຕົກພີ່ນ້ອງເນາະ. ເມື່ອວານນີ້ກໍຕົກ ເມື່ອວານ ຕົກຢູ່ ຢູ່ບ້ານຂ້ອຍມັນບໍ່ໄດ້ຕົກ. ຮະ? ຢູ່ບ້ານຂ້ອຍຝົນບໍ່ໄດ້ຕົກ. ຕົກຢູ່ເດ້ເມື່ອວານ. ອາໄລແຮງເລີຍ. ຕົກຢູ່ບ້ານອັນນີ້ເມື່ອວານນີ້. ນີ້ບ້ານດົງນີ້ກໍຕົກ. ໂດຍ. ກໍຕົກບໍ່ແຮງ ແຕ່ຫຍັບລົງໄປພຸ້ນກໍຕົກນະ. ຫຍັບລົງໄປຟາກໆພຸ້ນນະ. ເມື່ອໃດລາວຊິໄປໃໝ່ອີກບາດນີ້? ຍັງບໍ່ຮູ້. ແມ່ກັບພໍ່ເຈົ້າ ຢ້ານຍັງຄາວຽກອັນນັ້ນ ເຮັດດອງຢູ່ອັນນັ້ນເນາະ ອ້າຍລາວນ້ອຍ ຍັງກໍເຮັດງານດອງ ຍັງບໍ່ໄດ້ໄປ. ອ້າຍລາວນ້ອຍ. ໂດຍ. ອ້າຍລາວນ້ອຍຊິເຮັດດອງ. ວັນທີຫຍັງ? ອໍ ເພິ່ນຈະແຕ່ງງານບໍ່? ໂດຍ. ຢູ່ໃນເຮືອນຫຼານນ້ອຍນີ້ບໍ່? ແມ່ນ. ບໍ່ ເຂົາໄປແຕ່ງຢູ່ເຮືອນນັ້ນ ເຮືອນລາວ ແມ່ນ. ແຕ່ງຢູ່ເຮືອນເມຍບໍ່? ໂດຍ. ຄິດວ່າແຕ່ງຢູ່ເຮືອນນ້ອງຫຼານນ້ອຍຊະດອກ. ບໍ່ ບໍ່ແມ່ນເນາະ. ບໍ່ໄດ້ແຕ່ງ ແຕ່ງຢູ່ເຮືອນເພິ່ນເອງ. ເດືອນ 6 ລາວໄດ້ເນາະ. ໂດຍ. ແມ່ນແຫຼະ ເດືອນຄູ່ແລ້ວຈັ່ງແຕ່ງງານໄດ້ ແຕ່ເດືອນ 5 ເພິ່ນບໍ່ໄດ້ແຕ່ງດອກພີ່ນ້ອງເນາະ. ເມື່ອວານນີ້ ເມື່ອວານນີ້ບໍ່ ຫຼືແນວໃດ ລຸງໜວດຊື້ຫຍັງມາໃຫ້ວານ? ທໍ່. ຊື້ທໍ່ເຮັດຫ້ອງນ້ຳບໍ່? ໂດຍ. ກໍຖືກຈັງຫວະຊ່າງເພິ່ນມາເດີນໄຟໃຫ້ເນາະ. ຄືຊິດົນເຕີບຢູ່ໄຟນີ້ກໍໄດ້ ເພາະວ່າ ຮືອນນ້ອງນັ້ນຍັງບໍ່ໄດ້ໄດ້ເລີຍ ນ້ອງໄຊ ນ້ອງ ນ້ອງໄຊກໍຍັງບໍ່ ປູນາກໍຍັງບໍ່ໄດ້ໄດ້ ຍັງບໍ່ໄດ້ກອງເຕີໃດ ຍັງບໍ່ອອກມາຢູ່ ມັນຢູ່ນຳກອງເຕີຫັ້ນແຫຼະ ໄປກໍໄດ້ ຄັນວ່າກອງເຕີບໍ່ມາກໍນອນຮ້ອນໄປກ່ອນ ຮ້ອນບໍ່ໄດ້ເວົ້າຍາມນີ້ນະ ມີແຕ່ນອນນີ້ແຫຼະ ຢູ່ໃນນອກຫັ້ນແຫຼະນ້ອງນ້ຳ. ໂດຍ. ນອນນີ້ ນອນເຢັນໆ ຈະເຂົ້າໄປນອນຂ້າງໃນ ປະມານ 4-5 ໂມງຈະເຂົ້າໄປ. 4-5 ໂມງ 4-5 ໂມງ. ນອນເລີຍລະຕິ 4-5 ໂມງເນາະ. ເຮົາແຄ່ 10 ໂມງຢາກນອນແລ້ວ ເຂົານະ. ເອີ. ແຄ່ນອນ ບໍ່ຕື່ນ 3-4 ໂມງກໍບໍ່ຮູ້ຮອດແຈ້ງຊ້ຳ. ເວລາລົມພັດກາງຄືນກໍອັນນັ້ນບໍ່ ເຮືອນເຈົ້າກໍສັ່ນບໍ່? ບໍ່. ທຳມະດາເນາະ. ໂດຍ ລົມມັນບໍ່ໄດ້ແຮງ. ເຮືອນນ້ອງໄຊນະ ຄືແບບເຂົາເຈົ້າເຫຼື້ອມສັງກະສີນ້ອຍນະ ເຫຼື້ອມແບບວ່າພັກດຽວນະ ມັນລົດຫົວ. ເຮືອນເຈົ້າພັດຍັງໄຄແດ່ ເພິ່ນເຮັດດີຢູ່ພີ່ນ້ອງເອີຍເນາະ ກໍປອດໄພ ສະດວກສະບາຍແລ້ວບາດນີ້ ແບບບໍ່ໄດ້ຄິດຫຍັງຫຼາຍແລ້ວເນາະ. ບໍ່ເປັນນ້ອງນ້ຳເຮືອນເຊແລ້ວ ພໍ່ກັບແມ່ກໍສະດວກສະບາຍແລ້ວ. ເພິ່ນກໍບໍ່ຕ້ອງຄິດຫຍັງຫຼາຍ ມີແຕ່ຫາເງິນ ປູກມັນເນາະ. ໂດຍ. ເພື່ອວ່າລູກສາວມີຄອບຄົວໄປອີກ. ໂດຍ ໃຜຊິມັກຂີ້ລ້າຍ? ຮະ? ໃຜຊິມັກຂີ້ລ້າຍ? ໂອ້ຍ ມັນກໍມີຫັ້ນແຫຼະ. ບໍ່ມີ. ຄັນແນມເຈົ້າອັນນັ້ນ ບໍ່ມີເດ້. ສົນໃຈກັບເຈົ້າ ມັນກໍຕ້ອງມີແຫຼະນ້ອງນ້ຳ. ບໍ່ມີ. ອາຍຸຫາກໍແຄ່ 22 ປີນີ້. 22 ເຖົ້າແລ້ວ. ເຂດຊຸມເຈົ້າ 22 ປີນີ້ເຖົ້າບໍ່? ໂດຍ. ໂອ້ ແມ່ນບໍ່? ແມ່ນ. ທາງຊຸມອ້າຍ 22 ປີຍັງໜຸ່ມຢູ່ໄດ໋ຊ່ຳນັ້ນ. ລະດັບ 40 ປາຍຂຶ້ນໄປພຸ້ນ ຈັ່ງວ່າເຖົ້າ. 40 ປາຍແຮ່ງເຕັກແກ່ເຂົາເດ້. ຮະ? ເຂົາບໍ່ໄດ້ເວົ້ານຳເລີຍ. ໜ້າຫ້ວຍ ໜ້າຫ່ຽວໜ້າຍົນບໍ່? ໂດຍ ຂະໜາດ 22 ບໍ່ເຫັນເຂົາເວົ້າສັງ. ຫື? 22 ຍັງບໍ່ມີຄົນຢາກມາເວົ້ານຳບໍ່? ແມ່ນ. ຜູ້ຊາຍເບິດແລ້ວບໍ່ຊະ ຢູ່ແຖວນີ້ບໍ່ມີຕິ? ມີຢູ່ ແຕ່ເຮົາຂີ້ຮ້າຍ ໃຜຊິເວົ້ານຳ. ເປັນງາມແທ້ນີ້. ນ້ອງຫຼ້ານ້ອຍເດ້ກັບເຈົ້າກໍສ່ຳກັນ ເພິ່ນກໍຍັງບໍ່ໄດ້ມີຄອບຄົວຄືກັນເນາະ. ຕ່າງກັນ. ຕ່າງກັນແບບໃດ? ເພິ່ນງາມ ຂ້ອຍຂີ້ຮ້າຍ. ເອີ ບໍ່ດອກ ກໍງາມໃຜງາມລາວຫັ້ນແຫຼະເນາະພີ່ນ້ອງ. ຄົນເຮົາຖ້າເກີດມາສ່ຳກັນເບິດມັນກະເນາະ ຈັກຊິວ່າຈັ່ງໃດແຫຼະ. ສ່ຳນ້ອງນ້ຳນີ້ນະວ່າຂີ້ຮ້າຍ FC ຄອມເມັນມາດູພີ່ນ້ອງ ລາວວ່າລາວຂີ້ຮ້າຍ ລາວວ່າ. ມັນອັນນັ້ນຢູ່ໂທລະສັບ ມັນ ຮະ? ຂອງເຮັດ ຄັນເຫັນຕົວຈິງນັ້ນຄືຜີ. ບໍ່ ຂ້ອຍກໍຖ່າຍກ້ອງສົດເດ້ ຂ້ອຍບໍ່ໄດ້ຖ່າຍກ້ອງອັນນ່າ ກ້ອງແຕ່ງກ້ອງຫຍັງໄດ໋. ໂທລະສັບກັບຕົວຈິງມັນຕ່າງກັນ. ຕ່າງກັນບໍ່? ໂດຍ. ເອົາ ເຈົ້າເບິ່ງຄລິບຊຸມຂ້ອຍເປັນແນວໃດ? ເບິ່ງຄລິບສັນຍານຄວາມຕາ. ເອີ ມັນຊິແຕກຕ່າງກັນບໍ່? ກໍບໍ່ໄດ້ແຕກຕ່າງກັນພິລຶກໃດ ຢູ່ໃນຄລິບກັບອັນນ່າ ກັບຕົວຈິງກໍໄດ້. ມັນຕ່າງກັນ. ເອົາ ຖ້າ FC ຢາກເບິ່ງກໍມາເບິ່ງ ຫຼືວ່າເບິ່ງຕົວຈິງໄດ້ນີ້ ນ້ອງນ້ຳນີ້ເນາະ ວ່າລາວໜ້າຕາເປັນຈັ່ງໃດພີ່ນ້ອງເອີຍເນາະ. ມື້ນີ້ເດີນທາງກັບປ້ານ້ອງນ້ຳເພິ່ນກ່ອນພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ໂດຍ ໂດຍ ເດີນທາງກັບບ້ານແລ້ວ ກັບເມືອເຊັກລົດເຊັກລາງກ່ອນ. ອ້າຍລະນ້ອຍບໍ່? ບໍ່ໄດ້ໄປແລ້ວ ບໍ່ທັນແລ້ວອ້າຍ. ໂດຍ. ເພາະມື້ນີ້ເດີນແລ້ວ ຈັກມື້ໄດ້ແຫຼະ ອັນຊິມາໃໝ່ກໍປະມານ 2-3 ມື້ແຫຼະພີ່ນ້ອງເນາະ. ທາງຊ່າງເພິ່ນກໍຍັງເຮັດອັນເຮືອນອັນນ່າ ນ້ອງຊາຍຍັງບໍ່ແລ້ວ ເຮືອນຄົວເພິ່ນຢູ່ຫັ້ນນະ. ເຮົາກໍມາກໍເນາະ ກໍມີແຕ່ມາຖ່າຍອັບເດດ ແລ້ວກໍມາຖ່າຍເຄສໃໝ່ໆ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນນັ້ນແຫຼະ. ສະຫຼັບສັບປ່ຽນກັນເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ທຸກຄົນຫັ້ນແຫຼະເນາະພີ່ນ້ອງ ທີ່ຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ມາກໍລອບໜ້າກໍໜ້າຊິເຫັນຄວາມຄືບໜ້າ ຫ້ອງນ້ຳຂອງນ້ອງນ້ຳແຫຼະພີ່ນ້ອງ ເພາະວ່າທາງພໍ່ນ້ອງຫຼ້ານ້ອຍລາວກະ ຄັນວ່າລາວເຮັດຕົວນັ້ນແລ້ວ ລາວກະຊິມຸ່ງມາເຮັດພີ້ເລີຍຫັ້ນນະເນາະ. ໂດຍ. ມີຄົບຮຽບຮ້ອຍແລ້ວເນາະ ນ້ອງນ້ຳເນາະ. ໂດຍ. ຍັງເຫຼືອແຕ່ນີ້ຢ່າງດຽວບັດນີ້ເນາະ ກໍ່ເຮັດຫ້ອງນ້ຳໃຫ້ເນາະ. ໂດຍ. ເທົ່ານັ້ນເນາະ. ແລກໆຄິດວ່ານ້ອງນ້ຳເພິ່ນຊິບໍ່ໄດ້ກໍ່ໄດ້ປີນີ້ພີ່ນ້ອງເນາະ. ແຕ່ວ່າກໍຍັງດີເນາະ ຜູ້ໃຫຍ່ເພິ່ນຊົດຊ່ວຍມາພີ່ນ້ອງເນາະ ທາງລຸງໜວດເພິ່ນເນາະ ຄ່າສ້າງເນາະ ພີ່ນ້ອງເອີຍເນາະ. ກໍຖືວ່າເປັນບຸນຂອງນ້ອງນ້ຳອີກຄືເກົ່າເນາະ ພີ່ນ້ອງເນາະ ທີ່ເພິ່ນໄດ້ຫ້ອງນຸ່ງຫ້ອງນ້ຳໃຊ້ ອາບນ້ຳອາບໃນກໍຊິສະດວກສະບາຍ ກາງຄືນກໍຊິບໍ່ໄດ້ໄປປ່າ ຄັນວ່າປວດໜັກປວດເບົາກໍໄດ້ຫັ້ນນາ. ຄັນວ່າອັນບໍ່ມີຫ້ອງນ້ຳ ປວດໜັກປວດເບົາກໍຍາມຝົນກໍແລ່ນເຂົ້າປ່າພຸ້ນແຫຼະເນາະ. ໂດຍ. ຍຸງກັດເບິດແລ້ວ ແມ່ນບໍ່ນ້ຳ? ໂດຍ. ໄປ ສະເດີນທາງເດີນ້ຳເດີ. ໂດຍ. ໂດຍ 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 ໄວ້ພໍ້ກັນເດີ. ຂອບຄຸນພໍ່ແມ່ພີ່ນ້ອງຫຼາຍໆເດີ ທີ່ຕິດຕາມເດີພີ່ນ້ອງ. ສຳລັບຄລິບນີ້ເຮົາກັບນ້ອງນ້ຳໄປແລ້ວພີ່ນ້ອງ ພໍ້ກັນໃໝ່ເດີ. ສະບາຍດີພີ່ນ້ອງ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງ. ໄວ້ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ ແລະ ສະຫວັດດີພີ່ນ້ອງ.